ໄດ້ມີພິທີປະກາດການຈັດຕັ້ງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ. ພິທີປະກາດການຈັດຕັ້ງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ຈັດຂຶ້ນໃນວັນທີ 27 ມິຖຸນາ 2025 ທີ່ຫ້ອງການສົ່ງເສີມ ແລະ ຄຸ້ມຄອງເຂດເສດຖະກິດພິເສດບຶງທາດຫຼວງ, ໂດຍການເປັນກຽດເຂົ້າຮ່ວມ ແລະ ເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານເສດຖະກິດ ແລະ ການພົວພັນຮ່ວມມືກັບຕ່າງປະເທດ. ມີທ່ານ ບົວຄົງ ນາມມະວົງ ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ແລະ ພາກສ່ວນກ່ຽວຂ້ອງ, ພ້ອມດ້ວຍພະນັກງານຈາກກົມສົ່ງເສີມການລົງທຶນ ແລະ ຫ້ອງການສົ່ງເສີມ ແລະ ຄຸ້ມຄອງເຂດເສດຖະກິດພິເສດ, ກະຊວງແຜນການ ແລະ ການລົງທຶນເຂົ້າຮ່ວມ. ໃນພິທີ, ທ່ານ ສຸລິຍາ ພົມມີສິດ ວ່າການແທນຫົວໜ້າກົມຄຸ້ມຄອງພະນັກງານ ຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານດຳລັດເລກທີ 322/ນຍ ລົງວັນທີ 17 ມິຖຸນາ 2025 ວ່າດ້ວຍການສ້າງຕັ້ງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ມະຕິຕົກລົງເລກທີ 617/ຄລສພ ລົງວັນທີ 24 ມິຖຸນາ 2025 ວ່າດ້ວຍການສ້າງຕັ້ງອົງຄະນະພັກຂອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ຄຳສັ່ງເລກທີ 10/ນຍ ລົງວັນທີ 17 ມິຖຸນາ 2025 ວ່າດ້ວຍການຍົກຍ້າຍການນຳຂັ້ນສູງໄປຮັບໜ້າທີ່ໃໝ່, ຄຳສັ່ງເລກທີ 553/ຄລສພ ລົງວັນທີ 17 ມິຖຸນາ 2025 ວ່າດ້ວຍການຍົກຍ້າຍການນຳຂັ້ນສູງໄປຮັບໜ້າທີ່ໃໝ່, ຜ່ານມະຕິຕົກລົງເລກທີ 323/ນຍ ລົງວັນທີ 17 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ທັງເປັນຜູ້ປະຈຳການ, ໂດຍແຕ່ງຕັ້ງທ່ານ ບຸນເຖິງ ດວງສະຫວັນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ມາເປັນຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ທັງເປັນຜູ້ປະຈຳການ. ໃນໂອກາດນີ້, ທ່ານ ສະເຫຼີມໄຊ ກົມມະສິດ ໄດ້ໃຫ້ກຽດມີຄຳເຫັນໂອ້ລົມ, ໂດຍໄດ້ເນັ້ນໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງ, ຍົກຍ້າຍ ແລະ ພະນັກງານນຳພາຫຼັກແຫຼ່ງພາຍໃນວ່າ ການປັບປຸງແຕ່ງຕັ້ງຍົກຍ້າຍ ຖືເປັນວຽກງານປົກກະຕິ, ຖືກຕ້ອງສອດຄ່ອງກັບແນວທາງນະໂຍບາຍການເມືອງຂອງພັກລັດ, ກໍຄືການຍົກລະດັບວຽກງານສົ່ງເສີມການລົງທຶນ ໃຫ້ມີບາດກ້າວໃໝ່ຂະຫຍາຍຕົວກວ່າເກົ່າ. ພ້ອມນັ້ນ, ຍັງໄດ້ເນັ້ນໜັກບາງບັນຫາສຳຄັນທີ່ຕ້ອງໄດ້ເອົາໃຈໃສ່ໃນຕໍ່ໜ້າດັ່ງນີ້: ໃຫ້ພະນັກງານຫຼັກແຫຼ່ງຂອງກົງຈັກໃໝ່ ເອົາໃຈໃສ່ລົງເລິກດ້ານການເມືອງແນວຄິດ, ໃຫ້ອ້າຍນ້ອງພະນັກງານທີ່ຢູ່ໃນເປົ້າໝາຍປັບປຸງຊັບຊ້ອນ ໃຫ້ມີແນວຄິດອຸ່ນອຽງທຸ່ນທ່ຽງ, ຄຽງຄູ່ກັບການຄົ້ນຄວ້າປັບປຸງພາລະບົດບາດ, ກຳນົດຕຳແໜ່ງງານ, ຕະຫຼອດເຖິງການຊັບຊ້ອນ ຈັດວາງບຸກຄະລາກອນຕາມທິດກະທັດຮັດ, ມີຄຸນນະພາບທາງດ້ານວິຊາສະເພາະ, ກໍຕ້ອງໄດ້ປັບປຸງຂັ້ນຕອນພິຈາລະນາອະນຸມັດການລົງທຶນໃຫ້ມີຄວາມໂລ່ງລ່ຽນຈະແຈ້ງ, ປັບປຸງການບໍລິການປະຕູດຽວໃຫ້ມີລັກສະນະວ່ອງໄວ, ມີຄວາມກົມກ່ຽວດ້ານຂໍ້ມູນເຊື່ອມຈອດກັບຂະແໜງການການຄຸ້ມຄອງ, ຕິດຕາມ ແລະ ກວດກາບັນດາໂຄງການທີ່ໄດ້ອະນຸມັດໄປ ໃຫ້ມີປະສິດທິພາບ ແລະ ປະສິດທິຜົນກວ່າເກົ່າ. ບັນຫາສຸດທ້າຍ ຕ້ອງປັບປຸງຄືນແບບແຜນວິທີເຮັດວຽກໃຫ້ກົມກ່ຽວ, ປະຕິບັດຫຼັກການລວມສູນປະຊາທິປະໄຕໃນໝູ່ຄະນະ, ຮັກສາໄດ້ຄວາມສາມັກຄີພາຍໃນກົງຈັກໃໝ່ ໃຫ້ເປັນປຶກແຜ່ນແໜ້ນໜາເດັດດ່ຽວ, ເຮັດໃຫ້ສຳເລັດໜ້າທີ່ການເມືອງຕາມການມອບໝາຍ, ແນໃສ່ເຮັດໃຫ້ວຽກງານການສົ່ງເສີມການລົງທຶນນັບມື້ນັບເຕີບໃຫຍ່ເຂັ້ມແຂງ, ສາມາດແຂ່ງຂັນກັບບັນດາປະເທດອ້ອມຂ້າງໄດ້.